ເຈົ້າ ສະບາຍດີເນາະ, ມື້ນີ້ທີມງານສຸດຍອດສະໝຸນໄພເຈເຮີບຂອງພວກເຮົາກະໄດ້ມີໂອກາດລົງມາຢ້ຽມຢາມລູກຄ້າທີ່ໄດ້ຮັບປະທານສຸດຍອດສະໝຸນໄພເຈເຮີບ. ຢູ່ທາງໜ້ານີ້ແມ່ນສີ່ກ່ອງນີ້ແມ່ນຂອງພໍ່ຈັນເຮືອງເນາະ ຢູ່ບ້ານຫຍັງ? ດົງນົກຂຸ່ນ. ໂດຍ ບ້ານດົງນົກຂຸ່ນ ເມືອງຈຳພອນເຮົາເນາະ. ຈະໄດ້ເຮົາໄປຮູ້ຈັກກັບເພິ່ນເລີຍເຈົ້າ. ຢາກໃຫ້ແມ່ແນະນຳໂຕເຈົ້າ. ແມ່ຊື່ຫຍັງ? ນາງຄຳປານ. ເວົ້າໄດ້ໄໝ? ປານ. ເອົາໂລດ ສະບາຍໆ. ເອີ ສະບາຍ. ແລະ ອີ່ພໍ່ໄດ້ຊື່? ຈັນບຸນເຮືອງ. ຈັນບຸນເຮືອງ. ໂດຍ ຢູ່ບ້ານດົງນົກຂຸ່ນ. ກ່ອນທີ່ພໍ່ກັບແມ່ຊິໄດ້ມາກິນສຸດຍອດສະໝຸນໄພເຈເຮີບນີ້ ອາການເບື້ອງຕົ້ນນີ້ເປັນແນວໃດ ຈັ່ງໄດ້ມາກິນສຸດຍອດສະໝຸນໄພເຈເຮີບ? ມັນເປັນບວມແຕ່ກ່ອນ ຜູ້ການນີ້ບວມນຳແຂ້ງນຳຂານີ້ ບວມກະວ່າຊິອັນນັ້ນກະບໍ່ໜັກບໍ່ໜາ ຫາກແຕ່ວ່າບວມ. ດຽວນີ້ມັນຫຼຸດແລ້ວ. ເປັນບວມແລ້ວກະເປັນລອຍເປັນມຶນນີ້ແຫຼະ. ກັບອັນນີ້ ໄປກວດເຂົາວ່າກະເພາະໃນທ້ອງນີ້ ແຕ່ວ່າຜູ້ຂ້ານີ້ຖ່າຍເປັນເລືອດ ແລ້ວຕາມກິນຢາມານີ້ ມາຖືກເຈເຮີບນີ້ແຫຼະ ຖືກອ່ານເບິ່ງວ່າດີລິດສີດວງນຳ ໃນນີ້. ຜູ້ຂ້ານີ້ວ່າລິດສີດວງນຳໃຊ້. ສະນັ້ນຜູ້ຂ້າຈຶ່ງໄດ້ຕົກລົງໄດ້ມາຊື້ ເສຍເງິນມາຫຼາຍ ກັບຫົວໃຈແດ່ ມາກິນເຈເຮີບອີກ ໄດ້ຍິນວິທະຍຸເວົ້າແລ້ວ ມາກິນໂຕນີ້ໂລດ ບາ ຄືວ່າຄັກແນ່. ເບື້ອງໜຶ່ງຜູ້ຂ້າກໍເປັນດົນແລ້ວ ແຕ່ອາຍຸ 15 ປີ ເປັນມາຫະ ແຕ່ມັນບໍ່ໜັກ ມາໜັກໃນລະຫວ່າງ 76 ຕໍ່ 77 ໜັກມາ ມາຮອດປັດຈຸບັນ ຈຶ່ງໄດ້ມາກິນໃນທ້ອງປີນີ້. ມາກິນຢາໂຕນີ້ ເຫັນວ່າສັບພະຄຸນຂອງຢານະດີສ່ວນຫຼາຍ ດີທີ່ສຸດ. ໂດຍ ເຫັນວ່າດີແຫຼະ ບໍ່ອິດບໍ່ເມື່ອຍ ບໍ່ອິດບໍ່ເມື່ອຍ ໄປໄດ້. ຫົວໃຈລາວກໍເຕັ້ນໄວ ຫົວໃຈເຕັ້ນໄວກໍຄືວ່າບໍ່ປານໃດ ແຕ່ວ່າຍັງຢູ່ ເພາະວ່າຜູ້ຂ້ານີ້ມັນເປັນດົນແລ້ວ. ໂດຍ ໄລຍະພຸ້ນແຫຼະ ແຕ່ອາຍຸ 15 ພຸ້ນແຫຼະ ເທົ່າຮອດອາຍຸ 67. ຕັ້ງແຕ່ ຕັ້ງແຕ່ເປັນ ເລີ່ມ ແມ່ນ ສ້າງຄອບຄົວນະ ລາວເປັນນະ. ບໍ່ ກ່ອນຫັ້ນອີກ ກ່ອນຫັ້ນອີກ ຈົນເຖົ້າ ກ່ອນຫັ້ນອີກ ຈົນເຖົ້າ ຈົນອາຍຸ 67 ຈັ່ງໄດ້ມາພໍຢານີ້ ໂອ້ ຈັ່ງວ່າເໝາະສົມ ດີ ດີອີ່ຫຼີ ຊ່ຳນີ້ວ່າດີແລ້ວ ຊ່ຳນີ້. ໂດຍ ໄປໄດ້ມາສະດວກເນາະ. ໂດຍ ໂດຍ ນອນກໍສະບາຍ ເຮົາໄປງ່າຍ ໄປສະດວກ ນອນກໍບໍ່ໄດ້ປວດ ກາງຄືນປວດກໍເພາະເຮົາບໍ່ໄດ້ເປັນບີບ ໄດ້ບີບໄດ້ຄັ້ນ ແຕ່ກໍເຮົາບີບຄັ້ນ ຈັ່ງໄດ້ຫຼັບ. ແຕ່ 77 76 ຕໍ່ 77 ບີບຕະຫຼອດ. ຫາກກາງເວັນໄປເຮັດວຽກເຮັດງານຢູ່ ມັນກໍບໍ່ໜັກບໍ່ໜາ ມາໜັກໃນ 2 ປີຂຶ້ນຫຼັງ 3 ປີຂຶ້ນຫຼັງນີ້ແຫຼະ ມັນເປັນບວມ. ສີ່ກ່ອງນີ້ກິນນຳກັນກັບພໍ່ກໍກິນ ແມ່ກໍກິນ ກິນຮ່ວມກັນກັບແມ່ນະ. ອີ່ແມ່ໄດ້ເປັນຫຍັງຊະ ອີ່ແມ່ນະ ຈັ່ງກິນນີ້? ຂ້ອຍນະ ເພາະດອກ ເພິ່ນເວົ້າວ່າ ອັນ ໄຂມັນໂອບເສັ້ນເລືອດ ເພິ່ນວ່າ ແລ້ວກະເພາະລຳໄສ້ ເພິ່ນວ່າ ແລ້ວກໍກິນຢາໄປ ແລ້ວບັດກິນໄປກິນໄປ ແລ້ວໄດ້ຍິນອັນເພິ່ນຈ່າຍໃນວິທະຍຸ ແລ້ວວ່າດີໝົດທຸກຢ່າງ ແລ້ວແມ່ກໍເລີຍຊື້ມາກິນ ມາກິນ ອັນແມ່ເປັນຫັ້ນເຈັບ ເຈັບໃນຊ່ວງ ຖາມອັນນີ້ໃຊ້ວ່າຫັ້ນທະຍາດເນາະ ເຈັບ ເຈັບໃນຊ່ວງນີ້ແຫຼະ ເຊິ່ງລຳໄສ້ນີ້ ແລ້ວມັນທັງຂຶ້ນແອວ ບັດນີ້ເຈັບແອວ ເຈັບ ບໍ່ໄດ້ຢູ່ບໍ່ໄດ້ນອນໄດ້ ເວລາທ້ອງວ່າງ 3 ໂມງເຊົ້າ 4 ໂມງເຊົ້າ ເຈັບໂລດ ຢ້ານ ແຕ່ວ່າມັນບໍ່ເມື່ອຍ ແລ້ວພາກິນຖ່າຍອອກແລ້ວພັດເບົາບາດນີ້ ບໍ່ໄດ້ອິດບໍ່ໄດ້ເມື່ອຍ ຢູ່ສະບາຍບາດນີ້ ກິນນ້ຳ ກິນນ້ຳເຂົ້າໄປແຮງມີແຮງ. ອ້າວ ຂ້ອຍເພື່ອພັດຖ່າຍ ຂ້ອຍຢ້ານ ຂ້ອຍບໍ່ເຄີຍກິນຢາອັນເທື່ອສອງເມັດຈັກເທື່ອ ມີເທື່ອລະເມັດ ທຳຢາອັນແຮງອີ່ຫຼີ ກິນແລ້ວກະເບົາ ແລ້ວໂອ້ຍ ກໍມີແຮງແຫຼະ ມື້ອື່ນມາກໍມີແຮງມາ ມີແຮງມາ ຈົນໝົດເປັນກ່ອງ ໄປເອົາອີກກ່ອງໜຶ່ງ ໄປເອົານຳບ່າວຢາດກ່ອງໜຶ່ງ ລູກສາວຫັ້ນແຫຼະໄປເອົາ ແມ່ບໍ່ໄດ້ໄປ ເຮົາກໍໄປເອົາສອງກ່ອງມື້ນະພ້ອມກັນ ເອົາມາກິນ ເຮົາກໍເບິດ ກ່ອງທີສາມ ເຮົາກໍເບິດແຜງໜຶ່ງ ກ່ອງທີສາມ ກະດີຂຶ້ນ ກະເຊົາກະເບົາ ອັນມຶນ ດີແຫຼະ ດີ ມຶນໃນຕີນ ມຶນມືນີ້ ເວລານອນກາງຄືນເລີຍ ເຮົານອນເຕັງແລ້ວມຶນ ມຶນແລ້ວຈົນລຸກ ຈົນຕີງກໍບໍ່ໄດ້ໃດ໋ ເຮົາພີກໄປຂ້າງໃໝ່ ແນ່ໆໆ ພີກໄປຂ້າງໃດກໍເປັນມຶນຂ້າງນັ້ນ. ໂອ້ ຢູ່ຕຽງກັນນະ. ດຽວນີ້ຫັ້ນ ໃນຕີນນີ້ພໍຮູ້ຈັກ ເຮົາລູບຈັ່ງຮູ້ຈັກໃນປາຍຕີນ ດຽວນີ້ຫາ ຍັງບໍ່ໝົດ ຍັງບໍ່ໄປເບິດລະວະ. ເລື່ອງກິນເຂົ້າແຊບ ກິນເຂົ້າແຊບ ນອນນະຕິແຕ່ບໍ່ຄ່ຳ ນອນໂລດ. ແມ່ນວ່າ ສາຍຕາກໍຄືວ່າຢາກແຈ້ງໆອອກ ຄືບໍ່ມົວໜາເຮົາໄດ້ນະ ແປວ່າເຮົາຫຼຽວໃສ່ແດດແຕ່ເກົ່າ ໂອ້ຍ ຂ້ອຍບໍ່ໄດ້ເຫັນຮອດຄົນຍ່າງໄດ໋ນີ້. ຕາຂາວນີ້ຢາກເຫຼືອງ ເຂົາຕວງ ອັນນີ້ຕາເຈົ້າໃສໄດ໋ແມ່ ລູກສາວກໍໄດ້ ໃສກໍໃສ ກູແຮ່ງຢາກເຫັນຮຸ່ງວ່າ. ຝາກເລີຍພໍ່. ອັນນີ້ເຮົາຂໍຝາກນຳບັນດາພີ່ນ້ອງທົ່ວປະເທດລາວເຮົານີ້ແຫຼະ ຖ້າໃຜເປັນພະຍາດຄືຜູ້ຂ້ານີ້ ໃຫ້ມາຊື້ກິນຢານີ້ເດີ ເຈເຮີບນີ້ ດີ ຜູ້ຂ້າກິນເຫັນວ່າດີແລ້ວ ຜູ້ຂ້າກິນຢາມາຫຼາຍ ແຕ່ອາຍຸ 15 ປີ ຕະຫຼອດປັດຈຸບັນ ຜູ້ຂ້າໄດ້ກິນຢານີ້ ຈັ່ງວ່າໄຄກວ່າຢາທັງໝົດ. ຖ້າໃຜເປັນພະຍາດຄືຜູ້ຂ້ານີ້ແມ່ນຮີບກິນໂລດ ລິດສີດວງລຳໄສ້ບໍ ຫຼືລິດສີດວງໃດໆໃນຢາກໍຕາມ ຖືກໝົດ ເຈັບປວດຫຼັງປວດແອວ ເຈັບທ້ອງບ່ອງໄສ້ກໍຖືກ.